ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ໃນຊ່ວງເຊົ້າຂອງວັນທີ 23 ພໍ່ແມ່ພີ່ນ້ອງ. ມື້ນີ້ມາຫາລຸງອາດພຸ້ນ ທາງຫຼັງພຸ້ນແຫຼະ ພໍ່ແມ່ພີ່ນ້ອງ. ເຮົາຊິໄປຫາເພິ່ນ ພໍດີບ່າວນົງສັ່ງອັນນີ້ ພໍ່ແມ່ພີ່ນ້ອງນີ້ ສັ່ງມາຈາກປະເທດໄທນະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ໂອ້ ນີ້ ສະບາຍດີລຸງອາດ. ສະບາຍດີບ່າວນົງ ສະບາຍດີ FC ຜູ້ໃຫຍ່ທຸກທ່ານ. ໂດຍ ເຮັດຫຍັງຢູ່ນໍ? ໂອ້ຍ ຢູ່ເພິ່ນສະແດງບ່າວນົງເອີຍ. ໂອ້ ນີ້ ຈະລອງແກະລອງເບິ່ງ. ໂດຍ ແມ່ນຫຍັງນໍອັນນີ້? ຈັກເປັນຫຍັງດອກ ພໍ່ແມ່ພີ່ນ້ອງເອີຍ ຖ້າລຸ້ນນຳກັນ. ບອກບໍ່ໄດ້ແລ້ວເນາະ ເປັນຄວາມລັບເດ້ຕົວນີ້ ເປັນຄວາມລັບ ພໍ່ແມ່ພີ່ນ້ອງ. ໃຫ້ລຸງອາດລຸ້ນຜູ້ດຽວ. ແນ່ ລຸງອາດຈີກໄດ້ແບບງ່າຍໆເລີຍ ພໍ່ແມ່ພີ່ນ້ອງ. ບໍ່ມີເງິນໃສ່ໄດ້ບໍ່ໃນນີ້ເນາະ? ຮະ? ບໍ່ມີເງິນໃສ່ໃນນີ້ເນາະ. ໂອ້ ເປັນສາຍເບວ ແມ່ນບໍ່? ໂດຍ ອ່ະ ລອງເບິ່ງ ໄຊ L ພ້ອມ. ໂອ້ ມີຂະໜາດແບບນີ້ ລຸງອາດຄືຊິຮູ້ຢູ່ດອກວ່າເປັນຫຍັງ. ໄປພີ່ນ້ອງ ເຫັນວ່າເຈັບແອວ ແຕ່ຕອນນີ້ຈັກວ່າດີເຈັບແລ້ວບໍ່ຈັກ. ບໍ່ດີເດ້ບ່າວນົງເອີຍ. ຍັງບໍ່? ຢູ່ເຮືອນກໍເຈັບຄືເກົ່າ. ໂອ້ ແຕ່ກໍພໍທຸເລົາລົງແດ່ໜ້ອຍໜຶ່ງ. ໂດຍ ໂດຍ ໂດຍ. ໂອ້ ເບວລັດແອວພໍ່ໜຸ່ມ. ນະ ຖືກແລ້ວນະ. ປຶບ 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 ນະ ບາດນີ້ເປັນຈັ່ງໃດພໍ່ແມ່ພີ່ນ້ອງ? ໂອເຄບໍ່? ຂອບໃຈຫຼາຍໆເດີ. ພ້ອມຂຶ້ນເວທີຊົກມວຍແລ້ວບໍ່? ຮັດພຸງໄວ້ ຢ້ານພຸງເພິ່ນອອກ. ໄປພີ່ນ້ອງເອີຍ ເນາະ. ຮັດໄດ້ເດີພີ່ນ້ອງເອີຍ. ໄດ້ບໍ່? ໄດ້. ຮູ້ສຶກຈັ່ງໃດ? ຮູ້ສຶກມີແນວຮັດແອວ ການນັ່ງການນີ້ ເຕັງຕຶງບໍ່? ກໍເຕັງຕຶງດີເດ້. ແຕ່ຍັງບໍ່ຮູ້ຜົນເນາະ ວ່າເຮົານັ່ງດົນໆ ມັນຊິເຈັບຄືຕອນນັ້ນບໍ່? ອັນນີ້ກໍແມ່ເພິ່ນໃຫ້ສັ່ງແຕ່ດົນແລ້ວແຫຼະ ຫາກະຮອດ ສັ່ງມາແຕ່ໄທ ສັ່ງມາແຕ່ໄທ. ສັ່ງຢູ່ລາວມີບໍ່? ມັນ ຄົ້ນຫາໃນເຟສບຸກກໍຈະແມ່ນຫາຍາກຢູ່ວ່າ ສັ່ງເອົາໃນໄທຊະ ຊ້າກໍຢ່າມັນ 7 ມື້ໜຶ່ງ. 7 ມື້ບໍ່? ແມ່ນ 7 ມື້. ສັ່ງລາຊາດ້າບໍ່? ລາຊາດ້າ ກໍເລີຍວ່າຮອດໄວ ກໍບໍ່ໄວດອກ 7 ມື້ນະ ປົກກະຕິ ຂອງນ້ອຍຂອງໃຫຍ່ກໍ 7 ມື້ຮອດເດ້. ຄັກເລີຍ. ຕໍ່ໄປຊື້ແບບເສື້ອເກາະອີກ ແບບຮັດຈັ່ງຊີ້ນະ ຮັດຈາກເອິກ ບໍ່ໃຫ້ຈົກກົງເດ້ ບໍ່ໃຫ້ກົ້ມເດ້ເນາະ. ໂດຍ. ຮັດ ຕົວນັ້ນມັນຊິມີແນວບລັອກພ້ອມໄດ້ບໍ່ນ້ອງ? ແນວບລັອກທາງຫຼັງບໍ່? ໂດຍ. ທຳໃຫ້ຫຼັງເຮົາຕົງ. ຂ້ອຍກໍຍັງກົງຢູ່ ໃສ່ຕົວນັ້ນຄືຊິແບບ ເຄີຍເຫັນເຖົ້າແກ່ ກົກໄຟໄລ່ຜຶ້ງ. ເຖົ້າແກ່ເພິ່ນຊື້ມາໃຫ້ໃຊ້ແຕ່ກີ້ ເຮັດຢູ່ໂຮງງານລູກຊີ້ນ ແລ້ວເພິ່ນພາກັນກົ້ມຫຼາຍ ແລ້ວເພິ່ນຢ້ານຫຼັງເດາະນະ. ເພິ່ນເລີຍຊື້ມາແຈກໃຫ້ໃສ່. ໂດຍ ບາງ ໂດຍ ພະແນກ ກໍແພງເອົາເລື່ອງຢູ່ເດ້ບໍ່ນ້ອງເອີຍ. ໂດຍ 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 ດຽວຊິອັນນີ້ນຳໃຫ້ເພິ່ນກັນແປັບໜຶ່ງ. ເປັນຈັ່ງໃດ ອັນໄດ້ກິນຢາມື້ທີສອງ? ອາການນີ້ກໍວ່າດີຂຶ້ນແລ້ວບໍ່ນ້ອງ? ນະ ພໍ່ແມ່ພີ່ນ້ອງ ວ່າດີຂຶ້ນແລ້ວ. ຟັງຈາກປາກ ຟັງຈາກປາກອ້າຍ ລຸງອາດເດີ ຕອນເຊົ້ານີ້ເບົາວ່ອງໆໆໆ ເບົາກະໂຕວ່ອງ. ແປັບໜຶ່ງເດີ. ໂດຍ ສະບາຍດີອ້າຍ ອ້າຍລອງໂທຫາເບີນີ້ເດີ ຊິລອງເປັນ ເຮົາຖ່າຍລົງເຟສຊື່ໆ ແລ້ວກະບອກເພິ່ນວ່າມາຈາກບ່າວນົງ ບ່າວນົງແນະນຳເດີ ທີ່ດິນເພິ່ນຊິຮູ້ເອງເນາະ. ອ່ະ ໄປພີ່ນ້ອງ ເບົາຂຶ້ນກວ່າເກົ່າເນາະ. ໂດຍ. ໂດຍ ໄຄຢູ່ຊັ້ນ ໄດ້ຍິນຂ່າວດີແບບນີ້ກໍຖືວ່າສະບາຍເຮົາແລ້ວບາດນີ້ ສະບາຍເຈົ້າພ້ອມໄດ້ບາດນີ້ໄດ້. ໂດຍ ມັນກໍຊິບໍ່ລຳບາກເຈົ້າແຫຼະຕໍ່ໄປ. ແຕ່ວ່າສາຍໆມາ ມັນກໍໜັກຄືເກົ່າລະນ້ອງ. ໂອ້ ເພາະວ່າມັນກ່ຽວກັບປະສາດ ຄືເພິ່ນວ່າ. ເຮົາຄິດຫຼາຍແລ້ວມັນກໍ ຕອນເຊົ້າມັນຍັງໂລ່ງເດ້. ຕື່ນມາໃໝ່ໆ. ໂດຍ. ຊັ້ນຕ້ອງຕື່ນສວຍໆ ຊັ້ນ ໄດ້ບໍ່? ເອົ້າ ພັກຜ່ອນຫຼາຍໆ ຕື່ນສວຍໆ 7-8 ໂມງ ຕື່ນຊິເປັນຫຍັງວະ 8-9 ໂມງ ສົມມຸດໄດ໋ ສົມມຸດໄດ໋ ຄັນໄດ້ຢູ່ຜູ້ດຽວເນາະ. ໂດຍ. ຄັນຢູ່ຜູ້ດຽວ 7-8-9 ໂມງຈຶ່ງຕື່ນ. ໂດຍ. ຄ່ອຍໆເຮັດກິນເອງກໍ ເຮັດກິນເອງກໍໄດ້ເດ້ເນາະ. ໄດ້. ແຕ່ກໍຊ້າຄືຜູ້ຂ້າເວົ້າຫັ້ນແຫຼະ. ຊ້າກໍຢ່າ ເຈົ້າຂອງກິນເອງ ບໍ່ມີຜູ້ໃດມາຍາດ. ເຮົາກໍເຮັດແນວງ່າຍໆ ແຫຼະ ກິນບໍ່ນ້ອງເອີຍ ກິນໄປມື້ໆວັນໆ ນະ. ກໍແບບວ່າມີຕະຫຼາດນ້ອຍກໍເອົາ ຕະຫຼາດນ້ອຍຝາກໄວ້. ໃຊ່ພີ່ນ້ອງ ດີໆໆ ບ່າວນົງມາມື້ນີ້ກໍໄດ້ຍິນຂ່າວດີເພິ່ນອີກແລ້ວ. ແຕ່ວ່າຊ່ວຍໆມາ ຄັນມັນໄດ້ຍິນທັງປະສາດທາງຫູ ປະສາດທາງຕາ ສອງຢ່າງນີ້ແຫຼະ. ໂດຍ. ປະສາດທີ່ມັນຮັບຮູ້ເນາະ. ໂດຍ. ຕາກັບຫູ ຫູກໍໄດ້ຍິນ ໄດ້ຍິນສຽງລົງໂປ່ງປາງ ສຽງຈົ່ມ ສຽງດ່າ ສຽງເວົ້າ ສຽງເຈລະຈາສົນທະນາ. ປະສາດທາງຕາກໍຕາມອງດູເຫັນ ນັ້ນແຫຼະ ມັນກໍເລີຍເຮັດໃຫ້ສະໝອງເຮົາກໍທຳງານໜັກແດ່ນະ ພີ່ນ້ອງ. ຕື່ນມາໃໝ່ໆ ມັນກໍ ມັນກໍໂລ່ງ. ມັນພັກຜ່ອນເບິດຄືນເດ້ ມັນບໍ່ໄດ້ທຳງານເດ້ກາງຄືນເນາະ. ໂດຍ. ວ່າຄັນຢູ່ໃນຫ້ອງມືດໆເນາະ ຢູ່ ກໍບໍ່ມືດແລ້ວ ບໍ່ນ້ອງຢູ່ແບບຊີ້ນີ້ ແບບວ່າໄດ້ຢູ່ຄົນດຽວງຽບໆນະ. ມັນກໍສະບາຍໃຈ ກໍສະບາຍ. ໂອ້ ສະບາຍໃຈແລ້ວກໍສະບາຍສະໝອງພ້ອມ. ຢູ່ ເວົ້າງ່າຍໆ ຖ້າຢູ່ຜູ້ດຽວມັນຊິສະບາຍຂຶ້ນນະ ວ່າຊັ້ນຊະເນາະ. ໂດຍ. ເອົາ ດີໆໆ ໄດ້ຍິນແບບນີ້ກໍດີແລ້ວ. ເຮົາກັບວານນີ້ມາບໍ່? ມື້ວານນີ້ກໍມາເດ້ ມາ ພີ່ນ້ອງ ມາຊ່ວງເກືອບບ່າຍໆ ມື້ນີ້ກໍຊິ ກໍເລີຍມາແຕ່ເຊົ້າແດ່ ບ່າວນົງມາທຸລະຕັ້ງແຕ່ເຊົ້າ. ຫຼັງຈາກນີ້ແລ້ວ ບ່າວນົງກໍຊິໄປວຽກຕໍ່ ໄປເປັນສະພານບຸນອີກຄອບຄົວໜຶ່ງ ພໍ່ແມ່ພີ່ນ້ອງ. ອັນນັ້ນກໍກ່ຽວກັບຢາຄືກັນ ຢາໂລກບ້າໝູ ພໍ່ແມ່ພີ່ນ້ອງ ຫຼືວ່າໂລກລົມຊັກເນາະ. ໂລກລົມຊັກແຮ່ງອັນຕະລາຍ ແຕ່ນັ້ນ ຈັກໂຕໃດອັນຕະລາຍ ມັນກໍຊິຊ້ຳໆກັນນັ້ນແຫຼະ ແຕ່ວ່າກໍກິນຢາຄືກັນ ແຕ່ວ່າໂຕນັ້ນມີໂອກາດດີ ເຂົາວ່າ 5 ປີ ກິນຢາຕໍ່ເນື່ອງ 5 ປີດີ. ຖ້າບໍ່ກິນນະ ມັນກະດົນໆຂຶ້ນເທື່ອ. ແຕ່ອັນຕະລາຍຍາມໄປຫາຢູ່ຫາກິນ ຫາຢູ່ຫາກິນ ຫາໜໍ່ໝອກໜໍ່ໄມ້ແຖວນ້ຳ ຊ້ອນກຸ້ງຊ້ອນປາ ບັດຫ້ວຍ. ຕາມໂບລານເພິ່ນເວົ້າວ່າ ໂລກອັນນີ້ຄັນນ້ຳຖ້ວມສະບືລຢາກເປັນໂລດເດ້. ໂອ້ ຄັນລົງນ້ຳ ນ້ຳຖ້ວມສະບືລຢາກຂຶ້ນໂລດເດ້. ຕາມໂບລານເພິ່ນເວົ້າ ຈັກແມ່ນບໍ່ແມ່ນ ຂ້າກໍເວົ້າຕາມໂບລານເພິ່ນ ຜິດກໍຂໍໂທດຂໍອະໄພນຳເດີ. ໂດຍ ຊິໄປແນະນຳເພິ່ນເບິ່ງວ່າ ຢ່າໃຫ້ນ້ຳຖ້ວມສະບື ເຈົ້າຢ່າໄປລົງນ້ຳ ຢ່າລົງນ້ຳເລິກ. ຢ່າຢູ່ ໄປຊ່ອນກໍຢ່າໄປລົງນ້ຳເລິກ. ແຕ່ຕອນນັ້ນກໍເຫັນລາວລົງຫາງົມຫອຍ ຍາມຝົນຕົກ ເດືອນ 11 ນີ້ແຫຼະ ຊ່ວງເຂົ້າກຳລັງງາມ ເຫັນລາວງົມຫອຍກໍບໍ່ເປັນຫຍັງເດ້ ເພາະມັນກິນຢາກຳກັບ. ໄດ້ຍິນແລ້ວມາໃນຫູນະ. ຕ່ເຂົາເປັນເດັກນ້ອຍພຸ້ນດອກ ເພາະວ່າມີໝູ່ເປັນເດ້ ໝູ່ເຂົາເປັນນະ. ບາງເທື່ອນີ້ເຕະຕໍ່ກັນຢູ່ດີໆ ລົ້ມທວນເອົາ ຊັກກຶກໆໆໆ ເອົາ. ແຕ່ຕອນມັນຊິຂຶ້ນ ມັນຊິຊຶງກ່ອນ ຊຶງ ເຄັ່ງ ເກັ່ງ. ຖືກແບບນັ້ນເລີຍ. ຢືນ ຖ້າມັນຢູ່ທ່າໃດ ມັນ ຖ້ານັ່ງ ມັນກໍນັ່ງ ມັນກໍນັ່ງເກັ່ງ ຕາມັນເຊືອກຂຶ້ນ. ແບບນັ້ນເລີຍ ອັນນີ້ກໍ ໂດຍ ຂ້ອຍກໍບໍ່ເຄີຍເຫັນ ແຕ່ວ່າຂ້ອຍເຫັນວິດີໂອເຂົາດອກ ເອົ້າ ເປັນຫຍັງຊັ້ນ ອາກາດຮ້ອນບໍ່? ອາກາດຮ້ອນ ອາກາດຮ້ອນ ເປັນນະ ແລ້ວກໍເປັນບໍ່ເລືອກທີ່ພ້ອມ ຂຶ້ນບໍ່ເລືອກທີ່ພ້ອມ. ແມ່ນ ບາງຄົນກໍວ່າຂຶ້ນແຕ່ວັນສິນວັນພະ ທີ່ຈິງກະ ເນາະ ມັນກໍເປັນໄດ້ທຸກຍາມແຫຼະ. ສະນັ້ນແຫຼະ ເຂົາຈຶ່ງຫ້າມລົງນ້ຳໄດ້ ໂລກນ້ຳ ແມ່ນ ນ້ຳເຖິງຫົວເຂົ່າກໍຕາຍໄດ້ເດ້ ເນາະ ເພາະວ່າເຮົາລົ້ມລົງໄປແລ້ວ ເອົາໜ້າລົງເດ້. ແມ່ນ ນ້ຳພຽງຫົວເຂົ່າກໍຕາຍໄດ້ ໄປພີ່ນ້ອງ ໂລກລົມຊັກ ພາສາໄທວ່າເນາະ. ໂອ້ ເອື້ອຍເພິ່ນໄປ ໄປກິນທານ ໄປກິນທານງານສົບຄົນໃນບ້ານພີ່ນ້ອງ ກໍສ່ຳວ່າໃຜກໍຮູ້ຈັກເພິ່ນເບິດຫັ້ນແຫຼະເນາະ ຜູ້ເສຍນະ. ເພິ່ນກໍເປັນ ບ່າວນ້ອງກໍຢາກໄປກິນທານຢູ່ ແຕ່ວ່າອາຍໆເຂົາ ເຂົາບໍ່ໄດ້ເຊີນເຮົາເນາະ ຈັ່ງໃດເຂົາຊິວ່າສະເໜີ ເພາະວ່າເຮົາກໍຄືມີແຕ່ວ່າຮູ້ຈັກກັນຊື່ໆ ເປັນລູກຄ້າຫັ້ນນະ ແຕ່ກໍບໍ່ໄດ້ເປັນຍາດ. ແຕ່ດ້ວຍຄວາມເຮົາກໍຢາກ ລົ້ມຫາຍຕາຍຈາກ ມັນກໍບໍ່ມີຜູ້ໃດຢາກໄດ້ ແຕ່ເຮົາກໍຢາກໄປສະແດງຄວາມໄວ້ອາໄລ. ສອງເຊົ້າມານີ້ກໍຮູ້ສຶກສະບາຍໂຕແລ້ວບໍ່ນ້ອງເອີຍ. ເມື່ອວານນີ້ບໍ່ກ້າຢືນຢັນ ລອງມື້ນີ້ກ່ອນວ່າ ເຊົ້ານີ້ກໍເບົາກວ່າໂຕ ກໍເລີຍວ່າຢືນຢັນວ່າເບົາກວ່າໂຕ. ແຕ່ວ່າສາຍໆມາກໍຄືເວົ້າໃຫ້ຟັງຫັ້ນແຫຼະ ໃຊ້ຄວາມຄິດຫຼາຍ ເຮົາຄິດໜ້ອຍ ປະສາດມັນກໍຂຶ້ນມາອີກຄືເກົ່າ. ທຳງານໜັກກໍຂຶ້ນມາໂລດເນາະ. ຕ້ອງໄປນັ່ງງຽບຢູ່ພຸ້ນລະຜູ້ດຽວ. ໂອ້ ໄປນັ່ງກົດໄວ້ ເຫື່ອກໍຊຶມຢູ່ແລ້ວນີ້ ເພາະວ່າເຮົາກົດເດ້ ເຮົາບໍ່ຢາກໃຫ້ມັນສັ່ນນະ. ບໍ່ຢາກໃຫ້ມັນສັ່ນ ກໍນັ່ງຄອບ ນັ່ງຄອບມັນນະ ເກົ້າອີ້ເພິ່ນ ແລ້ວກໍເອົາມືກົດໄປແບບນີ້. ເຮັດຄືປ້ຳຫົວໃຈຫັ້ນເນາະ. ໂດຍ ມືກົດໄວ້ແບບຊີ້ ເພື່ອບໍ່ໃຫ້ມັນສັ່ນຫັ້ນນະ. ເພາະວ່າຄັນມັນປ່ອຍມັນສັ່ນແລ້ວ ມັນກໍສັ່ນໄປເລື້ອຍ ເຮົາກໍຢ້ານມັນເປັນໄປເລີຍຫັ້ນນະ. ກໍເລີຍວ່າພະຍາຍາມກົດໄວ້ ເມື່ອຍກົດແລ້ວກໍເຊົາ ເຊົາແລ້ວກໍເຮັດທ່າໃໝ່ ຢືນແດ່ ໄປເລື້ອຍໆ. ນັ່ງແດ່ ຢືນກໍປວດແອວແລ້ວກໍນັ່ງ ນັ່ງປວດແອວແລ້ວກໍຢືນ. ເບິ່ງຕາມອາການເຈົ້າຂອງວ່າຕົວໃດມັນພໍບັນເທົາໄດ້ ໂດຍ ກໍເຮັດໄປແບບນັ້ນເນາະ. ໂດຍ ຄັນວ່າຢາກໃຫ້ເຊົາແທ້ນີ້ຄືວ່ານອນ. ນອນ ເພາະຊັ້ນເຮົານອນ ເຮົານອນຢູ່ນະ ແຕ່ຄັນເຮົາຄິດພິ້ງໄປມາ ມັນກໍສັ່ນບັບໆໆໆໄດ້ແຫຼະ ຕອນນອນ. ໂດຍ ຕອນນອນ. ໂອ້ ຖ້າສົມມຸດວ່າເຮົານອນຫຼັບຢູ່ດີໆນີ້ ເຮົາຄິດສະດຸ້ງຕື່ນຂຶ້ນມານີ້ກໍສັ່ນໂລດເດ້. ໂອ້ ສັ່ນ ຕ້ອງຄ່ອຍໆຕື່ນເນາະ. ໂດຍ ຈິດໃຈຕອນນັ້ນແບບໂປ່ງໃສວ່າຊັ້ນເຖາະ. ຖືກແລ້ວແມ່ເພິ່ນເວົ້າ ຮັກສາບໍ່ຫາຍດອກອາເດີ ເພິ່ນບອກ ແຕ່ວ່າປ່ອຍໄປຕາມອາການຂອງມັນ. ໂດຍ ໃຫ້ນຳແມ່ຫຼາຍເດີ. ໂດຍ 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 ນຳລູກມາຕະຫຼອດ. ໂດຍ ນຳລູກສິ່ງດີໆ ພຸດໂທ ທຳໂມ ສັງໂຄ ນີ້ຢູ່ໃນໃຈສະເໝີນະແມ່ເອີຍ. ໂດຍ ອັນນີ້ກໍເພິ່ນເລີຍຊື້ໃຫ້ ຢູ່ ແນວລັດເອວ. ຂອບໃຈເດີແມ່ເດີ ໂດຍ ຊື້ເບວລັດແອວມາໃຫ້ລູກ ຂໍໃຫ້ແມ່ຈົ່ງຫາຍໂສກຫາຍໂລກ ຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງສົມມາດປາດຖະໜາ ທຸກສິ່ງທຸກປະການດ້ວຍເທີນ. ສາ ສາທຸ ບ່າວນົງກໍເພິ່ນໃຫ້ຊື້ແຕ່ດົນ ແຕ່ວ່າເຮົາກໍສັ່ງແລ້ວ ແຕ່ວ່າມັນຫາກໍມາຮອດ ຊ້າດີກວ່າບໍ່ໄດ້ເນາະ. ໂດຍ ຊ້າກໍຢ່າມັນ ແຕ່ມັນກໍໄດ້ ຢາກໍຄືກັນແຫຼະ ໄປພີ່ນ້ອງ. ເຖິງຊິໄດ້ກິນຊ້າ ແຕ່ວ່າກໍໄດ້ກິນແລ້ວກໍມີແຮງ ກິນມື້ລະເຄິ່ງເມັດ ແມ່ນບໍ່? ມື້ລະເມັດ ມື້ລະເມັດ ແຕ່ສອງຄາບເຊົ້າແລງ. ສອງຄາບເຊົ້າແລງ. ຂະໜາດສ່ຳນີ້ກໍຍັງຊິບໍ່ລົດອາການຍາມຄິດຫຼາຍໆ ມັນຂຶ້ນໄປພີ່ນ້ອງ. ໂຕ ມື້ນີ້ກໍຖືວ່າດີອົກດີໃຈ. ກິນເຂົ້າກິນນ້ຳໄດ້ແລ້ວ? ກິນແລ້ວບໍ່ ນ້ອງກິນແລ້ວບໍ່? ກິນແລ້ວແຫຼະຂ້ອຍ. ບໍ່ ນ້ອງໄດ້ຫຍັງກິນນໍ? ກິນນີ້ແຫຼ້ວ ປີ້ງປາທູປາແຫ້ງ. ບາງເທື່ອເຂົາກໍມາກິນແຖວພີ້ ຖືເຂົ້າມານຳ ກິນແລ້ວກໍແລ້ວ. ຂ້ອຍກິນບໍ່ຫຼາຍດອກ ກິນຜູ້ດຽວ ມັນກິນມາຍ່ອມມາແຍ່ມ ອີ່ມແລ້ວກໍພໍ ເດີນທາງຕໍ່. ເຂົາໃຫ້ຕອນທ່ຽງກິນອີກ. ມະນຸດເຮົາຈັ່ງຊີ້ເນາະ. ໂດຍ. ໂອ້ຍ ບໍ່ຊ່ວງບໍ່ແລ້ວຈັກເທື່ອ. ກິນເຊົ້າມັນຍັງບໍ່ແລ້ວທ່ຽງ ກິນທ່ຽງຍັງບໍ່ແລ້ວແລງ ກິນແລ້ວເຈັບທ້ອງ ເອົາອອກ ເອົາອອກແລ້ວກໍເອົາເຂົ້າມາໃໝ່ອີກ. ໂອ້ ນີ້ເທື່ອກໍຈົນເມື່ອຍກັບນຳຊີວິດ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ມາຢ້ຽມຢາມຖາມຂ່າວ ແລະ ມາມອບເອົານີ້ມາໃຫ້ເພິ່ນ. ເບວແອວບໍ່? ເຂົາວ່າເບວແອວບໍ່? ເບວລັດແອວ. ເບວລັດແອວ. ເອີ ໂອເຄ ໄປພີ່ນ້ອງ ຂໍຂອບໃຈທີ່ຮັບຊົມ ແລະ ໃຫ້ກຳລັງໃຈລຸງອາດເຊັ່ນເກົ່າເຊັ່ນເຄີຍ. ຂອບໃຈເດີ ກຳລັງໃຈສະເໝີມາ. ໂດຍ ທີ່ໃຫ້ມາຕະຫຼອດ. ສະບາຍດີ. ສະບາຍດີ.